ນີ້ນະ ເອົາເຢື່ອເຂົ້າສານມາວ່າຈະໃສ່ ຈະໄດ້ໃສ່ຂ້າງຖິ້ມໄວ້ເດີພີ່ນ້ອງ ໃສ່ປະໄວ້ ໃສ່ຂ້າງຖິ້ມໄວ້ເລີຍ. ນີ້ ໂອ້ ໂຕແລກກໍໝານແລ້ວພີ່ນ້ອງ ໂຕແລກແຮງໝານ. ລຽບຮ້ອຍ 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 ພີ່ນ້ອງເອີຍ ຖ່າຍໃກ້ບໍ່ໄດ້ເດີ. ນີ້ ພໍແຕ່ດຳໆ ເຫັນບໍ່? ນີ້ໆ ຫຼັງແລກເປີດສາກອອກມາ ໝານປັບບັດເລັວເດີພີ່ນ້ອງເອີຍ. ຂໍອະນຸຍາດເກັບກ່ອນ. ຄັບ ສະບາຍດີພີ່ນ້ອງ ມື້ນີ້ອອກມາວາງກັບດັກນົກ ກັບດັກໜູພີ່ນ້ອງເອີຍ. ມາໝາຍກ້ອງອັນນະ ຊຸມກ້ວຍ ຫຼືວ່າຕົ້ນອັນນະ ໝາກພ້າວເພິ່ນລະພີ່ນ້ອງເນາະ. ນີ້ ຕົ້ນໝາກພ້າວພີ່ນ້ອງເອີຍ ຫັ້ນເນາະ. ມາແຄມຂອງ ປີນີ້ຫາກະມາຄັ້ງດຽວນີ້ນະ ທາງເທິງນີ້ນະພີ່ນ້ອງ. ນີ້ຈະໃສ່ແບບນີ້ໄປ ໃນບ່ອນນີ້ເຂົາກໍໃສ່ແລ້ວນີ້ ເຂົາໃສ່ບໍ່ແມ່ນ ເຂົາມາເບິ່ງໆໄວ້ນະພີ່ນ້ອງ. ໃສ່ລຽບໆນີ້ ເອົາກັບດັກອັນເກົ່າ ໝູ່ຂອງປີກາຍຄືເກົ່າ ເອົາມາລອງເບິ່ງວ່າຊິໝານບໍ່ນະ. ເລີຍວ່າໃສ່ປະໄວ້ ແລ້ວມື້ອື່ນຕອນເຊົ້າຈຶ່ງຈະມາເບິ່ງ. ດຽວນີ້ຂໍອະນຸຍາດໃສ່ກ່ອນພີ່ນ້ອງ ບ່ອນຊິຕັ້ງກ້ອງກໍບໍ່ມີເລີຍພີ່ນ້ອງເອີຍ ປາຮົກໆ. ນີ້ ໝາຍວ່າຈັນຈະໃສ່ກໍເປັນແບບນີ້ນະ ນີ້ ນີ້ໆ ກ້ອງຊຸມກ້ວຍລົງມາຕົ້ນໝາກພ້າວນີ້ນະ ນີ້ ເຫັນບໍ່ພີ່ນ້ອງເນາະ. ນີ້ ບ່ອນນີ້ກໍເຂົາກໍເຄຍໆແລ້ວ ເຮົາກໍຈະເຄຍໆເຂົ້າໄປອີກ ເບິ່ງໄປ ປະມານຈະໄປຮອດຢູ່ກ້ອງຊຸມກ້ວຍເພິ່ນລະ ກ້ອງຊຸມກ້ວຍກາຍໄປ ກັບ 11 ຫຼັງຄືເກົ່າເດີ ກັບເກົ່າປີກາຍລະ. ຈະເບິ່ງໄປກ່ອນພີ່ນ້ອງເນາະ ໃສ່ເຫຍື່ອເຂົ້ານີ້ ເຫຍື່ອເຂົ້າເປືອກຢູ່ໃນຖົງນີ້ ນັ້ນໆ ຫົວເສື້ອດາວນີ້ພີ່ນ້ອງເນາະ ຈີຊວາ ຈະເຂົ້າບໍ່ເຂົ້າບໍ່ຈັກ ລອງເບິ່ງກ່ອນພີ່ນ້ອງ ຂໍອະນຸຍາດໃສ່ກ່ອນ ບໍ່ມີບ່ອນຕັ້ງກ້ອງພີ່ນ້ອງເອີຍ. ໃນຫຼັງທີສອງໃສ່ແລ້ວເດີນີ້ ເປັນຮອຍນະພີ່ນ້ອງ ແຕ່ວ່າເຂົາກໍເປັນບຸໆໄວ້. ນີ້ໃສ່ເປັນທີ່ແລ້ວ ເຫຍື່ອເຂົ້າສານກັບເຂົ້າເປືອກປົນກັນ ສີດຫົວເສື້ອດາວນີ້ໄວ້. ບ່າວຈັນຈະພາພີ່ນ້ອງເລາະເບິ່ງຮອຍກ່ອນເດີ ໄປ ແຕ່ວ່າຕອນໃສ່ນັ້ນບໍ່ໄດ້ຖ່າຍດອກ ມີແຕ່ພາເລາະເບິ່ງຮອຍກ່ອນພີ່ນ້ອງເອີຍ. ປາມັນຮົກໂພດນະ ນັ້ນ ເບິ່ງແມ ຢູ່ໃສກະ ນີ້ ມັນເປັນແບບນີ້ໝົດພີ່ນ້ອງເອີຍ. ໂອ້ ນັ້ນ ໂອ້ ໂອ້ ເຂົາໃສ່ຫ້ຽວເນາະ ນີ້ອ້າຍໃຈມາໃສ່ຫ້ຽວ ນີ້ມີຫ້ຽວເຂົາ ນີ້ໆ ຫ້ຽວໜູໄດ໋ນີ້ນະພີ່ນ້ອງເອີຍ ຫ້ຽວໜູ. ນີ້ເສັ້ນທາງເດີນນີ້ ນີ້ ນີ້ມັນກໍມາຢູ່ນີ້ພີ່ນ້ອງເອີຍ ນີ້ ທາງເດີນຂອງໜູນີ້ ນີ້ໆ. ບ່າວຈັນຈະເຄຍໆໃສ່ບ່ອນນີ້ກ່ອນພີ່ນ້ອງ. ບາງເທື່ອບ່າວຈັນເຮັດກັບຢຽບເນາະ ໂຕນີ້ຈະໃສ່ກັບຢຽບເອົາເດີ ລອງກັບຢຽບເອົາ ວາງຢູ່ນີ້ແຫຼະພີ່ນ້ອງເອີຍ ບໍ່ໃສ່ເຫຍື່ອໂຕນີ້ນະເນາະ. ນີ້ພີ່ນ້ອງເຫັນບໍ່ ນີ້ຮອຍມັນເດີນໄປເດີນມານະ ຄັກພີ່ນ້ອງ. ນີ້ໂຕນີ້ເປັນກັບຢຽບພີ່ນ້ອງ ເອົາໃບຕອງແຫ້ງ ແລ້ວກໍຫຍ້າຂົນປະໜ້ອຍໜຶ່ງ ຮອຍທາງມັນເດີນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ນີ້ ມັນເດີນມາແຖວນີ້ເດ້ພີ່ນ້ອງເອີຍ ນັ້ນ ໂອ້ ພີ່ນ້ອງ ໜູນີ້ຫຼາຍໆໆ ມັນມາເລາະກິນນີ້ ຂີ້ໜູຂີ້ຫຍັງຊະຢູ່ແຖວນີ້ພີ່ນ້ອງເອີຍ ເປັນກອງເປັນແກງ. ຢູ່ນີ້ກໍຈຸດໜຶ່ງ ໃສ່ຢູ່ນີ້ພີ່ນ້ອງ ນີ້ ອັນນີ້ກໍບ່າວຈັນເຄຍໆເອົາຊື່ໆ ທາງເດີນເສັ້ນດຽວແຫຼະ ແຕ່ວ່າໂຕນີ້ຈະໃສ່ເປັນເຫຍື່ອເອົາພີ່ນ້ອງເນາະ. ກໍມີຮອຍຂວັດຮອຍເຄຍກັນຢູ່ ແຕ່ວ່າກໍບໍ່ຮູ້ວ່າຈະໄດ້ຕົວບໍ່. ນີ້ ຈະວາງລົງປະມານນີ້ແຫຼະ ມັດບາດນີ້ນະ. ບ່າວຈັນມາຢູ່ໃໝ່ໆຫັ້ນນະ ບ່ອນນີ້ນະ ບ່າວຈັນໃສ່ແຕ່ສາມຫຼັງ ສາມຫຼັງຊື່ໆ ຖືກໝົດທັງສາມຫຼັງພີ່ນ້ອງເອີຍ. ໃສ່ເຫຍື່ອເຂົ້າສານ ຕອນນັ້ນນະມີໜູຫຼາຍ ເຂົ້າເປືອກເຂົ້າສານ ໂຮຍໃສ່ໜ້ອຍໜຶ່ງ ນີ້ ບໍ່ຫຼາຍດອກພີ່ນ້ອງ. ໂອ້ ເສຍໃສ່ໜ້ອຍໜຶ່ງ ອັນນີ້ແຫຼະພີ່ນ້ອງ ນີ້ ປະມານນີ້ພີ່ນ້ອງ. ບາດນີ້ອາຈານຂໍອະນຸຍາດກ່ອນ ຊອກເບິ່ງກ່ອນ ໄປບໍ່ໄດ້ພີ່ນ້ອງເອີຍ ບ່ອນຕັ້ງກ້ອງກໍບໍ່ມີ. ຂໍອະນຸຍາດເລາະເບິ່ງ ໃສ່ເບິ່ງກ່ອນເດີພີ່ນ້ອງເດີ. ຫາກໍໄດ້ໃສ່ກັບສາມສີ່ຫຼັງພີ່ນ້ອງເອີຍ ວ່າຈະໃສ່ຢູ່ແຖວນີ້ໝົດຫັ້ນແຫຼະ ຈະເບິດບໍ່ ໃສ່ຈຸ້ມກັນຢູ່ແຖວນີ້ເລີຍ. ແລ້ວມື້ຕອນເຊົ້າຈຶ່ງຈະພາພີ່ນ້ອງມາຢາມ. ນີ້ ບ່ອນນີ້ກໍມີປາຫຼາຍຢູ່ ວ່າມື້ໃດມື້ໜຶ່ງຈະຂ້າມໄປທາງນີ້ ໄປຫາດັກນົກແຖວນີ້ກ່ອນ. ນົກກົດມີຫຼາຍແຖວນີ້ນະ ເຂົາບອກ ກົງກັນຂ້າມຟາກເບິ່ງນັ້ນ ໃສ່ຫ້ຽວໜູກໍໄດ້ ໜູມັນມາແຕ່ພຸ້ນນີ້ ລົງກິນປານັ້ນນະ. ແຖວນີ້ເຂົາໃສ່ ແຕ່ແຖວນັ້ນໄປເຂົາກໍບໍ່ໃສ່. ທາງເດີນຂອງໜູຍັງມີຢູ່ພີ່ນ້ອງເອີຍ. ກໍມີບ່ອນຄວັດ ມີບ່ອນຂີ້ ກອງຂີ້ເປັນຍຸ່ມໆ ຍຳໆ ພີ່ນ້ອງ ໃສ່ກັບ 10 ຫຼັງ ຈຸ້ມກັນຢູ່ແຖວນີ້ ໃສ່ໄປ ໂອ້ຍ ເພິ່ນ ມື້ຕອນເຊົ້າຈະພາພີ່ນ້ອງມາເບິ່ງ ຈະໝານຫຼືບໍ່ໝານ ຫຼືຈະເຂົ້າກັບໝູ່ຂອງປີກາຍປີກ່ອນບໍ່ ຫຼືຈະບໍ່ເຂົ້າບໍ່ ຄັນບໍ່ເຂົ້າ ຫຼືເປັນນຳກັບບໍ່ ເປັນນຳຄົນບໍ່ ກໍຄ່ອຍວ່າກັນໄປ. ເອົ້າ ພໍ້ກັນຕອນເຊົ້າພີ່ນ້ອງ. ທັກທາຍສະບາຍດີຕອນເຊົ້າ ອາຈານພາພີ່ນ້ອງມາຢາມກັບແລ້ວເດີ ບາດນີ້ນະ ມາຢາມກັບໃສ່ໄວ້ 10 ຫຼັງ ພີ່ນ້ອງເອີຍ ນີ້ໃສ່ເລະໆ ນີ້ນະ ເອົາເຫຍື່ອເຂົ້າສານມາ ວ່າຈະໃສ່ ຈະໄດ້ໃສ່ຂ້າງຖິ້ມໄວ້ເດີພີ່ນ້ອງ ໃສ່ປະໄວ້ ໃສ່ຂ້າງຖິ້ມໄວ້ເລີຍ ນີ້ ໂອ້ ໂຕແລກກໍໝານແລ້ວພີ່ນ້ອງ ໂຕແລກແຮງໝານ ລຽບຮ້ອຍ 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 ພີ່ນ້ອງເອີຍ ຖ່າຍໃກ້ບໍ່ໄດ້ເດີ ນີ້ ພໍແຕ່ດຳໆ ເຫັນບໍ່ ນີ້ໆໆໆ ຫຼັງແລກ ເປີດສາກອອກມາ ໝານປັບ ບັດເລັວເດີພີ່ນ້ອງເອີຍ ຂໍອະນຸຍາດເກັບກ່ອນ ໄປຕໍ່ຫຼັງທີສອງ ໄປເບິ່ງຫຼັງທີສອງກັນ ຈະເອ ໂອ້ ຫຼັງນີ້ບໍ່ລັນ ອ້າວ ບຶດໜຶ່ງຈັ່ງຈະໃສ່ເຂົ້າມາເລີຍເດີນີ້ ຫຼັງສອງ ຫຼັງແລກມາແລ້ວ ຈັດໄປໜຶ່ງແຕ້ມ ຈັດໄປໜຶ່ງແຕ້ມ ກັບໂມດີຟາຍເຮົາ ໂມໃຫ້ແລ້ວ ໂມໃຫ້ແລ້ວ ໂມໃຫ້ແລ້ວ. ຢູ່ນີ້ກໍ ໂອ້ ຢູ່ນີ້ກັບຢຽບ ມັນບໍ່ຢຽບຊ້ຳພີ່ນ້ອງ ໂຕນີ້ນະ ບໍ່ຢຽບພີ່ນ້ອງເອີຍ ນີ້ເບິ່ງແມ່ຮອຍໜູນະ ກໍບໍ່ຫຼາຍດອກໜູກໍໄດ້ ນີ້ ໂຕນີ້ກັບຢຽບ ເຮົາບໍ່ຢຽບເດີ ໄປ ບໍ່ຢຽບບໍ່ເປັນຫຍັງ ໄປເບິ່ງຫຼັງໃໝ່ຕໍ່ ນີ້ດູ ໂອ້ ອັນນີ້ກໍຍັງມີໄວ້ພີ່ນ້ອງ ເຫຍື່ອກໍຍັງມີຢູ່. ພາພີ່ນ້ອງໄປເບິ່ງຕົ້ນກ່ອງສົ້ມກ້ວຍຫັ້ນກ່ອນ ກ່ອງສົ້ມກ້ວຍນີ້ ກ່ອງສົ້ມກ້ວຍນີ້ຫຼັງ ຊິໝານບໍ່? ໂອ້ ຍັງບໍ່ເຂົ້າພີ່ນ້ອງ ຍັງ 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 ຍັງພີ່ນ້ອງ ໃສ່ເຫຍື່ອກັນເດີນີ້ນະ ເຫັນແລ້ວພີ່ນ້ອງເອີຍ ກັບໜູບໍ່ເຂົ້າກັບໃສ່ນີ້ ກ່ອງສົ້ມກ້ວຍບໍ່ແມ່ນຂີ້ໜູ ພີ່ນ້ອງ ຈະເກັບໃຫ້ເບິ່ງນັ້ນ ກ້ອນຂີ້ໜູນະ ໂອ້ຍ ພີ່ນ້ອງເອີຍ ໜູມັນໄປເຂົ້າຢູ່ບ້ານອັນນີ້ ກ້ອນສົ້ມກ້ວຍອັນນີ້ ເຫັນບໍ່? ອາໂທ້ ປະກ່ອນ ມື້ອື່ນຈຶ່ງຈະມາຢາມອີກພີ່ນ້ອງ ມາ ມັນລົງໄປຢູ່ນີ້ ໄດ້ໜຶ່ງຕົວກໍຖືວ່າໝານສຸດຍອດແລ້ວພີ່ນ້ອງ ໄດ້ປີ້ງແລ້ວ ອ້າຍ ໜາວກໍໜາວ ເຄື່ອງກໍບໍ່ແກ້ເລີຍ ອາໂທ້ ພີ່ນ້ອງເອີຍ ໜາວແຮງ ຫຼັງນີ້ໂດນລັນບໍ່? ວ້າວ ບໍ່ລັນພີ່ນ້ອງ ໂອ້ ແຕ່ແມ່ນມີຫອຍເວີຍ ມີຫອຍ ເອີຍ ນີ້ຫອຍໜູກິນນະ ບໍ່ໝານພີ່ນ້ອງ ໄປ ຈາກນັ້ນເບິ່ງຈັ່ງໃສ່ເຂົ້າເປືອກ ເຂົ້າເປືອກມາເລີຍ ນີ້ປຽກໝົດແລ້ວພີ່ນ້ອງເອີຍ ປຽກ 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 ຈະອີ ອູ້ ຍັງບໍ່ລັນ ຫຼັງນີ້ກະ ຫຼັງແລກກະຍັງຢູ່ຄືເກົ່າ ໂອ້ ບໍ່ແມ່ນຫຼັງແລກ ຫຼັງສາມ ຫຼັງສີ່ແລ້ວພີ່ນ້ອງເອີຍ ໜາວແນ່ ປ້າ 12 ອົງສາ ດຽວນີ້ກໍໄດ້ ອາກາດຍັງເຢັນຢູ່ 12 ອົງສາ ເອີຍ. ອູ້ ຫຼັງນີ້ກໍບໍ່ລັນ ນີ້ຍັງຢູ່ຄືເກົ່າ ມາບໍ່ລັນແຕ່ຫຼັງດຽວນີ້ ໝານປຶບ ໝານໂຕແລກເລີຍ ຊິໄດ້ແຕ່ໂຕດຽວບໍ່ເນາະ ໜູນີ້ກໍໄດ້ ໂອ້ຍ ຫຼັງນີ້ກໍຍັງບໍ່ລັນ ຊິແມ່ນໂຕດຽວຫັ້ນລະພີ່ນ້ອງ ໝານນະ ບໍ່ລັນ 10 ຫຼັງນະ ໝົດແລ້ວ ຍັງເຫຼືອຫຼັງດຽວສຸດທ້າຍ ໂອ້. ຮະ ຫຼັງດຽວສຸດທ້າຍຢູ່ພີ້ນີ້ ບໍ່ຕິ້ນຕາຍກອງງອງມາຫວາ ບໍ່ຕົກຕາຝັ່ງມາຫວາ ຢູ່ເທິງນີ້ນະ ໂອ້ຍ ຍັງບໍ່ລັນຊ້ຳພີ່ນ້ອງເອີຍ ນະ ນີ້ ເອົາ ບ່າວຈັນຂໍອະນຸຍາດໃສ່ເຫຍື່ອກ່ອນພີ່ນ້ອງເອີຍ ໃສ່ເຫຍື່ອແລ້ວກະໃສ່ເຫຍື່ອໄປໝົດບາດນີ້ນະ ຈັ່ງໄປສະຫຼຸບກັນບາດທີດຽວເລີຍ. ພີ່ນ້ອງ ມາສະຫຼຸບຜົນງານພີ່ນ້ອງ ທີ່ວ່າໝານໜຶ່ງຕົວ ໝານໜຶ່ງແຕ້ມ ພໍໄດ້ປີ້ງແລ້ວ ໄດ້ອອມຢູ່ ມີແຕ່ຕົວດຽວພີ່ນ້ອງ. ໂອເຄພີ່ນ້ອງ ນີ້ ມັນໝານຢູ່ພີ່ນ້ອງ ມັນໝານຢູ່ ຫັ້ນ ສຸດຍອດ. ເອົ້າ ສຳລັບຄລິບນີ້ກໍອຳລາພາຈາກໄປກ່ອນພີ່ນ້ອງ ແລ້ວກໍກັບເຮົາຍັງໄວ້ຄືເກົ່າເດີ 10 ຫຼັງຄືເກົ່າ ແລ້ວມື້ອື່ນເຊົ້າຈຶ່ງຈະພາພີ່ພານ້ອງມາຢາມອີກ ເອົາເຫຍື່ອເຂົ້າສານມາໃສ່ອີກພີ່ນ້ອງເອີຍ. ປະໄວ້ມື້ຕໍ່ເຊົ້າຈຶ່ງຄ່ອຍມາລຸ້ນເດີ ຕິດຕາມ ແລ້ວກໍຢາມນຳກັນອີກເນາະພີ່ນ້ອງເນາະ. ໄປ ກັບກັນບັດນີ້ນະ ໝານໆ ພີ່ນ້ອງ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມກັນເດີພີ່ນ້ອງ. ບາຍບາຍ ໂອເຄ.